ຄົນລາວ 11 ຄົນຖືກຕຳຫຼວດອິນໂດເນເຊຍເຂົ້າຈັບກຸມ ພ້ອມກັບຂະບວນການຄາສິໂນອອນລາຍ ທີ່ເປັນຊາວຕ່າງຊາດຈຳນວນຫຼາຍ ແລະ ມີຫຼາຍຄົນຖືກຕັ້ງຂໍ້ຫາໜັກ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງສະແກມເມີ ທີ່ມີຄົນລາວເຮົາຮ່ວມຂະບວນການເຖິງ 11 ຄົນ ຄືມື້ນີ້ຈະມາຈາກປະເທດອິນໂດເນເຊຍເນາະ. ສ່ວນຫຼາຍເຮົາຈະເຫັນແຕ່ພະນົມເປັນ ຫຼືວ່າເຫັນຢູ່ທາງມຽນມາ ຫຼືວ່າປະເທດໄທ, ແຕ່ຄາວນີ້ມາຈາກກຸງຈາກາຕາຂອງປະເທດອິນໂດເນເຊຍ. ກໍຄືຄົນລາວ 11 ຄົນຖືກຕຳຫຼວດອິນໂດເນເຊຍເຂົ້າຈັບກຸມ ພ້ອມກັບຂະບວນການຄາສິໂນອອນລາຍຄົນອື່ນໆ ທີ່ວ່າເປັນຊາວຕ່າງຊາດຈຳນວນຫຼາຍ ແລະ ກໍມີຫຼາຍຄົນຖືກຕັ້ງຂໍ້ຫາໜັກ ແລະ ກໍເຂົ້າສູ່ຂະບວນການຍຸຕິທຳຂອງປະເທດອິນໂດເນເຊຍໃນປັດຈຸບັນ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ The Laotian Times. ພົນລະເມືອງລາວ 11 ຄົນ ແມ່ນໜຶ່ງໃນບັນດາຊາວຕ່າງຊາດທັງໝົດແມ່ນ 321 ຄົນ ທີ່ວ່າຖືກເຈົ້າໜ້າທີ່ອິນໂດເນເຊຍເຂົ້າຈັບກຸມ ພາຍຫຼັງມີການບຸກທະລາຍປະຕິບັດການຂອງກຸ່ມທີ່ວ່າໃຫ້ບໍລິການຄາສິໂນອອນລາຍທີ່ຜິດກົດໝາຍຂະໜາດໃຫຍ່ໃນນະຄອນຈາກາຕາ ປະເທດອິນໂດເນເຊຍ. ເມື່ອວັນທີ 9 ພຶດສະພາ ປີ 2026 ທີ່ຜ່ານມານີ້ ຖືວ່າເປັນການປາບປາມເຄືອຂ່າຍການພະນັນດິຈິຕອນຄັ້ງໃຫຍ່ທີ່ສຸດຂອງອິນໂດເນເຊຍ. ຕາມການລາຍງານຂອງສຳນັກຂ່າວ ແລະ ກໍເວັບໄຊ Kompas.com ໃນວັນທີ 11 ເດືອນ 5 ປີ 2026 ເຈົ້າໜ້າທີ່ໄດ້ພົບເຫັນກຸ່ມຜູ້ຕ້ອງສົງໄສກຳລັງປະຕິບັດການຢູ່ພາຍໃຕ້ອາຄານສຳນັກງານແຫ່ງໜຶ່ງ ໃກ້ກັບເຂດໄຊນາທາວຂອງເມືອງຫຼວງຈາກາຕາ ອິນໂດເນເຊຍ, ໂດຍພວກເຂົາໄດ້ເປີດເວັບໄຊການພະນັນອອນລາຍຢ່າງໜ້ອຍ 75 ແພລດຟອມ ເຊິ່ງດຶງດູດລູກຄ້າຕ່າງປະເທດທີ່ວ່າຢູ່ນອກອິນໂດເນເຊຍ. ເຄືອຂ່າຍດັ່ງກ່າວໄດ້ເຄື່ອນໄຫວມາແລ້ວປະມານ 2 ເດືອນ. ສຳລັບຕົວເລກຜູ້ທີ່ວ່າຖືກຈັບກຸມສ່ວນໃຫຍ່ແມ່ນຊາວຫວຽດນາມ ກໍຄື 228 ຄົນ ແລະ ກໍຖັດມາຈະແມ່ນຊາວຈີນ 57 ຄົນ ແລະ ກໍຊາວມຽນມາ 13 ຄົນ, ຊາວ ສປປ ລາວ 11 ຄົນ, ຊາວໄທ 5 ຄົນ ແລະ ກໍກຳປູເຈຍ 3 ຄົນ. ຜູ້ຕ້ອງສົງໄສສ່ວນໃຫຍ່ແມ່ນເດີນທາງເຂົ້າປະເທດອິນໂດເນເຊຍໂດຍວີຊານັກທ່ອງທ່ຽວໄລຍະສັ້ນ ແລະ ຢູ່ເກີນກຳນົດ ຫຼືວ່າ overstay ໂດຍມີການແບ່ງໜ້າທີ່ຮັບຜິດຊອບຢ່າງເປັນລະບົບ ກໍຄື ຝ່າຍບໍລິການລູກຄ້າ, ຝ່າຍການຕະຫຼາດໂທລະສັບ ແລະ ກະຝ່າຍບໍລິຫານການເງິນ. ເຈົ້າໜ້າທີ່ຢືນຢັນວ່າພວກເຂົາສ່ວນໃຫຍ່ແມ່ນຮັບຮູ້ຢ່າງດີວ່າ ຕົນເອງເດີນທາງມາອິນໂດເນເຊຍເພື່ອຈຸດປະສົງໃນການດຳເນີນທຸລະກິດເລື່ອງຂອງຄາສິໂນອອນລາຍໂດຍສະເພາະ. ໃນບັນດາຜູ້ທີ່ວ່າຖືກຈັບກຸມທັງໝົດ 321 ຄົນນັ້ນ ຈະມີຢູ່ 275 ຄົນທີ່ວ່າຖືກຕັ້ງຂໍ້ຫາຢ່າງໜັກ ກໍຄືລະເມີດປະມວນກົດໝາຍອາຍາຂອງອິນໂດເນເຊຍ ວ່າດ້ວຍເລື່ອງຂອງການພະນັນ ເຊິ່ງວ່າມີໂທດຈຳຄຸກປະມານ 9 ປີ. ນອກຈາກນີ້ຍັງອາດຈະຖືກຕັ້ງຂໍ້ຫາເລື່ອງຂອງການຟອກເງິນ ແລະ ກະຂໍ້ຫາເລື່ອງຂອງການລະເມີດກົດໝາຍກວດຄົນເຂົ້າເມືອງ ແລະ ກະປັບໃໝສູງສຸດເຖິງ 2 ຕື້ຮູປີ ຫຼືວ່າປະມານ 116,000 ໂດລາສະຫະລັດ. ປັດຈຸບັນຄົນລາວທັງ 11 ຄົນຍັງຄົງຖືກກັກຕົວໂດຍເຈົ້າໜ້າທີ່ອິນໂດເນເຊຍ ເພື່ອລໍຖ້າການດຳເນີນຄະດີຕາມຂັ້ນຕອນຂອງກົດໝາຍ, ໃນຂະນະທີ່ທາງການຂອງອິນໂດເນເຊຍກຳລັງປະສານງານກັບສະຖານທູດຂອງ ສປປ ລາວ ຢ່າງໃກ້ຊິດກ່ຽວກັບກໍລະນີດັ່ງກ່າວ. ການບຸກທະລາຍໃນນະຄອນຫຼວງຈາກາຕາໃນຄັ້ງນີ້ ຖືວ່າເປັນການກວາດລ້າງຊາວຕ່າງຊາດຄັ້ງໃຫຍ່ ເປັນຄັ້ງທີສອງພາຍໃນ 2 ວັນຕິດຕໍ່ກັນ. ກ່ອນໜ້ານັ້ນພຽງແຕ່ 1 ວັນ, ເຈົ້າໜ້າທີ່ກວດຄົນເຂົ້າເມືອງໄດ້ຈັບກຸມຊາວຕ່າງຊາດຈຳນວນ 210 ຄົນ ຢູ່ເກາະບາຕຳ ທີ່ວ່າພົວພັນກັບຂະບວນການຕົ້ມຕຸນທາງອອນລາຍ ກ່ຽວຂ້ອງກັບເລື່ອງຂອງການລົງທຶນ. ນອກຈາກນີ້ ເຈົ້າໜ້າທີ່ຍັງໄດ້ທະລາຍການເຄື່ອນໄຫວໃນລັກສະນະດຽວກັນຢູ່ທີ່ເມືອງສຸຣາບາຍາ, ບາລີ ແລະ ກະບາຕຳ, ເຊິ່ງສະແດງໃຫ້ເຫັນເຖິງຮູບແບບຂອງອາຊະຍາກຳທາງໄຊເບີຂ້າມຊາດທີ່ກຳລັງແຜ່ລາມໄປທົ່ວອິນໂດເນເຊຍໃນປັດຈຸບັນ. ບັນຫາແກ້ງສະແກມເມີໃນລັກສະນະນີ້ບໍ່ໄດ້ເກີດຂຶ້ນສະເພາະແຕ່ໃນຕ່າງປະເທດເທົ່ານັ້ນ. ເມື່ອທ້າຍເດືອນມີນາ 2026 ທີ່ຜ່ານມາ, ເຈົ້າໜ້າທີ່ ສປປ ລາວ ກໍໄດ້ທະລາຍເຄືອຂ່າຍການພະນັນອອນລາຍທີ່ຜິດກົດໝາຍຢູ່ສາມເມືອງຂອງແຂວງຫົວພັນ ຢູ່ທາງພາກເໜືອຂອງ ສປປ ລາວ, ໂດຍສາມາດຈັບກຸມຜູ້ຕ້ອງຫາໄດ້ 231 ຄົນ, ໃນນັ້ນມີຊາວຫວຽດນາມ 223 ຄົນ ແລະ ຄົນລາວແປດຄົນ. ເຄືອຂ່າຍນີ້ແມ່ນໄດ້ໃຊ້ສື່ສັງຄົມອອນລາຍ, ເວັບໄຊການພະນັນ ເພື່ອຖ່າຍທອດສົດກິດຈະກຳໃຫ້ແກ່ກຸ່ມຜູ້ຊົມຢູ່ຕ່າງປະເທດ. ເຈົ້າໜ້າທີ່ໄດ້ຈັດປະເພດຄະດີນີ້ເປັນອາຊະຍາກຳຂ້າມຊາດ ແລະ ກະຮຽກຮ້ອງໃຫ້ມວນຊົນຈົ່ງເປັນຫູເປັນຕາແຈ້ງເຫດການພະນັນທີ່ໜ້າສົງໄສຕໍ່ກັບເຈົ້າໜ້າທີ່ທັນທີ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ເຫັນຫຼາຍໆຊາດເອົາໃຈໃສ່ໃນການປາບປາມແບບນີ້, ກໍເບິ່ງທີທ່າວ່າມັນຈະເຮັດໃຫ້ຂະບວນການດັ່ງກ່າວມັນຫຼຸດໜ້ອຍຖອຍລົງ, ເຖິງແມ່ນວ່າມັນຈະບໍ່ໝົດໄປ, ແຕ່ມັນກໍໜ້ອຍລົງກໍຍັງໄຄແນ່. ບ້ານເຮົາຕອນນີ້ກໍເຫັນວ່າມີຄວາມເອົາໃຈໃສ່ ແລະ ກໍຈິງໃຈຫຼາຍໃນເລື່ອງຂອງການປາບປາມສະແກມເມີ ທີ່ມັນກຳລັງເປັນໄພຄຸກຄາມໃນປັດຈຸບັນ. ອັນນີ້ກໍຄືເນື້ອໃນລວມເນາະ ສຳລັບເລື່ອງຂອງການປາບສະແກມເມີ ທີ່ວ່າມີຄົນລາວ 11 ຄົນຮ່ວມຂະບວນການໃນປະເທດອິນໂດເນເຊຍ. ບາດນີ້ເຮົາມາເບິ່ງອີກໜຶ່ງຂ່າວເນາະ ກໍຄືສາເຫດທີ່ເຮັດໃຫ້ປາຕາຍທີ່ແມ່ນ້ຳເຊໂດນ ໃນພາກໃຕ້ຂອງ ສປປ ລາວ ແມ່ນມາຈາກໂຮງງານແປ້ງມັນຕົ້ນ ກໍຄືມີການລັກປ່ອຍທີ່ເປັນນ້ຳເສຍລົງສູ່ແມ່ນ້ຳທຳມະຊາດ ກໍຄືແມ່ນ້ຳເຊໂດນ ທີ່ກາຍເປັນຂ່າວໂດ່ງດັງໃນຊ່ວງທີ່ຜ່ານມາ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ວັນທີ 9 ພຶດສະພາ 2026 ຂ່າວສານກະສິກຳ ແລະ ກະສິ່ງແວດລ້ອມລາຍງານວ່າ ທ່ານນາງ ຈິດຖະໜອມ ອຸ່ນສີດາ ຮອງຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງຂ່າວກ່ຽວກັບເລື່ອງຂອງປາຕາຍຈຳນວນຫຼາຍຢູ່ແມ່ນ້ຳເຊໂດນ ແຂວງສາລະວັນ ແລະ ແຂວງຈຳປາສັກ. ທ່ານໄດ້ກ່າວວ່າ ໃນຄ່ຳວັນທີ 5 ພຶດສະພາ 2026 ກົມສິ່ງແວດລ້ອມ, ກົມລ້ຽງສັດ ແລະ ການປະມົງ, ກົມຊັບພະຍາກອນນ້ຳ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງອຸດສາຫະກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ, ມະຫາວິທະຍາໄລຈຳປາສັກ, ຂະແໜງການທີ່ກ່ຽວຂ້ອງ, ພະແນກ ແລະ ກະຫ້ອງການກະສິກຳ ແລະ ສິ່ງແວດລ້ອມ ແລະ ການຈັດຕັ້ງບ້ານທີ່ກ່ຽວຂ້ອງ ເຂົ້າຮ່ວມລົງຕິດຕາມເກັບກຳຂໍ້ມູນສະພາບປາຕາຍ ແລະ ວັດແທກຄຸນນະພາບນ້ຳຢູ່ສາຍນ້ຳເຊໂດນ ເຂດບ້ານຕານປ່ຽວ, ບ້ານບົວລະພາ, ບ້ານໂອກາດ ເມືອງຄົງເຊໂດນ ແຂວງສາລະວັນ ແລະ ບ້ານນາດານ, ບ້ານຄີລີ ເມືອງຊະນະສົມບູນ ແຂວງຈຳປາສັກ. ຜ່ານການເກັບກຳຂໍ້ມູນວັດແທກຄຸນນະພາບຂອງນ້ຳ ແລະ ວິເຄາະຊອກຫາສາເຫດການຕາຍຂອງປາໃນໄລຍະວັນທີ 23 ເມສາ ຫາວັນທີ 5 ພຶດສະພາ 2026 ຢູ່ສາຍນ້ຳເຊໂດນ. ຜ່ານການລົງເຮັດວຽກຮ່ວມກັບພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງສາລະວັນ, ອີງຕາມບົດບັນທຶກຄັ້ງວັນທີ 21 ມີນາ 2026 ເຫັນວ່າ ມີການພົບເຫັນໂຮງງານແປ້ງມັນຕົ້ນຄູນມີໄຊ ຄົງເຊໂດນ ຈຳກັດ ຕັ້ງຢູ່ບ້ານໝື່ນປູ ເມືອງຄົງເຊໂດນ ແຂວງສາລະວັນ ໄດ້ມີການລັກປ່ອຍນ້ຳເປື້ອນອ່າງສຸດທ້າຍຂອງອ່າງບຳບັດນ້ຳເປື້ອນຂອງໂຮງງານ ລົງສູ່ສາຍນ້ຳທຳມະຊາດ ຫຼືວ່າແມ່ນ້ຳເຊໂດນ ແລະ ໃນວັນທີ 23 ເມສາ 2026 ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄົງເຊໂດນ ແຂວງສາລະວັນ ໄດ້ພົບເຫັນປາເນົ່າເປື່ອຍຟູຂຶ້ນມາໜ້ານ້ຳຈຳນວນສີ່ບ້ານ ກໍຄືບ້ານພາມໄຊ, ບ້ານໂຂງໃຫຍ່, ບ້ານແກ້ງຕາຫວາງ ແລະ ບ້ານດອນເມືອງ ແລະ ບ້ານທ່າຫຼວງ, ເຊິ່ງສາມາດລວບລວມປະລິມານການຕາຍຂອງປາປະມານ 460 ກິໂລກຣາມ. ຜ່ານການເກັບກຳຂໍ້ມູນ ແລະ ກະວິເຄາະເຫັນວ່າ ໂດຍລວມແມ່ນຄ່າປະລິມານອອກຊີເຈນທີ່ວ່າລະລາຍໃນນ້ຳ ຫຼືວ່າ DO ຕ່ຳກວ່າເກນມາດຕະຖານແຫ່ງຊາດກຳນົດໄວ້, ເຊິ່ງເປັນສາເຫດເຮັດໃຫ້ຄ່າອອກຊີເຈນລະລາຍໃນນ້ຳຫຼຸດລົງ, ເຮັດໃຫ້ນ້ຳເນົ່າ, ອັນສົ່ງຜົນຕໍ່ກັບລະບົບນິເວດ ແລະ ກະສັດນ້ຳ, ໂດຍສະເພາະປາຂາດອອກຊີເຈນໃນການຫາຍໃຈ ແລະ ປາກໍຕາຍໃນທີ່ສຸດ. ນັບຕັ້ງແຕ່ວັນທີ 24 ເມສາ 2026 ຄະນະທີມງານກວດກາເມືອງ ແລະ ແຂວງພາຍໃນແຂວງສາລະວັນ ໄດ້ເອົາໃຈໃສ່ພ້ອມກັນລົງກວດກາວັດແທກຄຸນນະພາບຂອງນ້ຳ ເຫັນວ່າຄ່າຄວາມເປັນກົດເປັນດ່າງ ຫຼືວ່າຄ່າ pH ສັກນຳກະແສໄຟຟ້າ ຫຼືວ່າ EC, ຄ່າອອກຊີເຈນທີ່ລະລາຍໃນນ້ຳ ຫຼືວ່າ DO ແລະ ອຸນຫະພູມນ້ຳ ຫຼືວ່າ ເທັມ ແມ່ນຢູ່ໃນເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້, ແຕ່ວ່າຍັງພົບເຫັນຊາກຂອງປາຕາຍເນົ່າເປື່ອຍຟູຢູ່ພຽງເລັກນ້ອຍ. ໃນວັນທີ 27 ມີນາ 2026 ເລີ່ມມີຝົນຕົກຕິດຕໍ່ກັນຫຼາຍມື້, ສົ່ງຜົນໃຫ້ລະດັບນ້ຳເຊໂດນເພີ່ມຂຶ້ນປະມານ 60 ເຊັນ ຫຼືວ່າປະມານ 1 ແມັດ, ເຮັດໃຫ້ປາທີ່ຕາຍໄປກ່ອນໜ້ານັ້ນ ກໍຄືມີການເນົ່າເປື່ອຍ ແລະ ກໍຟູຂຶ້ນສູ່ໜ້ານ້ຳ ແລະ ໄຫຼໄປຕາມກະແສນ້ຳເຊໂດນ ຮອດເຂດເມືອງຊະນະສົມບູນ ແຂວງຈຳປາສັກ. ພາຍຫຼັງທີ່ເຫັນສະຖານະການເຊັ່ນນັ້ນແລ້ວ, ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງສາລະວັນ ໄດ້ອອກໜັງສືແຈ້ງເຕືອນເຖິງປະທານໂຮງງານຜະລິດແປ້ງມັນຕົ້ນຄູນມີໄຊ ໃຫ້ຢຸດໂຈະການເຄື່ອນໄຫວ ສະບັບເລກທີ 1395/ກສຂ ສວ ນັບແຕ່ວັນທີ 27 ມີນາ 2026 ເປັນຕົ້ນມາ. ໃນວັນທີ 5 ຫາວັນທີ 2 ພຶດສະພາ 2026 ຄະນະທີມງານຈາກຂັ້ນສູນກາງ ໄດ້ລົງໄປສົມທົບກັບຂັ້ນທ້ອງຖິ່ນ, ໂດຍສະເພາະຂະແໜງກະສິກຳ ແລະ ສິ່ງແວດລ້ອມຂັ້ນແຂວງ ແລະ ເມືອງຂອງແຂວງສາລະວັນ ແລະ ກະຈຳປາສັກ ຮ່ວມກັບມະຫາວິທະຍາໄລຈຳປາສັກ ແລະ ອົງການປົກຄອງທ້ອງຖິ່ນ ໄດ້ລົງວັດແທກຄຸນນະພາບຂອງນ້ຳຕາມສາຍແມ່ນ້ຳເຊໂດນ, ໂດຍສະເພາະຈຸດບ້ານແກ້ງໂຄນຕອນເທິງ ແລະ ກະຕອນລຸ່ມ, ເຂດແຂວງສາລະວັນ, ເຂດບ້ານນາດານ ແລະ ກະບ້ານຄີລີ ເມືອງຊະນະສົມບູນ ແຂວງຈຳປາສັກ, ລວມທັງໝົດແມ່ນ 11 ຈຸດ. ເຫັນວ່າຄ່າຄວາມເປັນກົດເປັນດ່າງ ຫຼືວ່າຄ່າ pH ຢູ່ໃນລະຫວ່າງ 7.24 ຫາ 7.9, ຄ່າສັກນຳກະແສໄຟຟ້າ ຫຼືວ່າ EC ຈະຢູ່ໃນລະຫວ່າງ 110.5 ຫາ 135 ໄມໂຄຣຊີເມນຕໍ່ເຊັນຕີແມັດ ແລະ ກະຄ່າອອກຊີເຈນທີ່ລະລາຍໃນນ້ຳ ຫຼືວ່າ DO ຈະຢູ່ໃນຊ່ວງກໍຄື 5.54 ຫາ 6.85 ມິລລີກຣາມຕໍ່ລິດ ແລະ ກະອຸນຫະພູມນ້ຳ ຫຼືວ່າ ເທັມ ຢູ່ປະມານ 30.05 ຫາ 35.4 ອົງສາເຊ, ແມ່ນຢູ່ໃນເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ສະຫຼຸບກໍຄືສາເຫດທີ່ເຮັດໃຫ້ປາຕາຍໃນຄັ້ງນີ້ ແມ່ນເກີດຈາກການປ່ອຍນ້ຳເປື້ອນຂອງໂຮງງານແປ້ງມັນຕົ້ນຄູນມີໄຊ ຄົງເຊໂດນ ຈຳກັດ ຢູ່ບ້ານໝື່ນປູ ເມືອງຄົງເຊໂດນ ແຂວງສາລະວັນ. ເນື່ອງຈາກນ້ຳເປື້ອນທີ່ວ່າປ່ອຍລົງສູ່ແມ່ນ້ຳເຊໂດນ ມີຄ່າອອກຊີເຈນທີ່ລະລາຍນ້ຳ ຫຼືວ່າ DO ຕ່ຳກວ່າຄ່າມາດຕະຖານກຳນົດໄວ້, ຈຶ່ງສົ່ງຜົນຕໍ່ກັບລະບົບນິເວດ, ເຮັດໃຫ້ນ້ຳເນົ່າ ແລະ ສັດນ້ຳ ໂດຍສະເພາະປາຂາດອອກຊີເຈນໃນການຫາຍໃຈ, ປາກໍຈະຕາຍໃນທີ່ສຸດເນາະ. ເຊິ່ງເຮົາຈະໃຫ້ທ່ານຜູ້ຊົມໄປເບິ່ງພາບຖະແຫຼງການເລື່ອງຂອງປາຕາຍຢູ່ແມ່ນ້ຳເຊໂດນ. ດຽວໄປເບິ່ງນຳກັນ. ສະບາຍດີ, ຂ້າພະເຈົ້າຊື່ ຈິດຖະໜອມ ອຸ່ນສີດາ, ຮອງຫົວໜ້າກົມສິ່ງແວດລ້ອມ, ກະຊວງກະສິກຳ ແລະ ສິ່ງແວດລ້ອມ. ຂໍຖະແຫຼງຂ່າວກ່ຽວກັບສະພາບປາຕາຍຕາມແມ່ນ້ຳເຊໂດນ, ແຂວງສາລະວັນ ແລະ ແຂວງຈຳປາສັກ. ໃນຄ່ຳວັນທີ 5 ພຶດສະພາ 2026, ກົມສິ່ງແວດລ້ອມ, ກົມລ້ຽງສັດ ແລະ ການປະມົງ, ກົມຊັບພະຍາກອນນ້ຳ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ, ມະຫາວິທະຍາໄລຈຳປາສັກ, ຂະແໜງການທີ່ກ່ຽວຂ້ອງຂອງແຂວງ, ເມືອງ, ພ້ອມດ້ວຍການຈັດຕັ້ງບ້ານທີ່ກ່ຽວຂ້ອງ ເຂົ້າຮ່ວມລົງຕິດຕາມເກັບກຳຂໍ້ມູນສະພາບປາຕາຍ ແລະ ວັດແທກຄຸນນະພາບນ້ຳ ຢູ່ສາຍນ້ຳເຊໂດນ ເຂດບ້ານຕານປ່ຽວ, ບ້ານບົວລະພາ ແລະ ບ້ານໂອກາດ ເມືອງຄົງເຊໂດນ ແຂວງສາລະວັນ ແລະ ບ້ານນາດ່ານ ແລະ ບ້ານຄີລີ ເມືອງຊະນະສົມບູນ ແຂວງຈຳປາສັກ. ຜ່ານການເກັບກຳຂໍ້ມູນ, ວັດແທກຄຸນນະພາບນ້ຳ ແລະ ວິເຄາະຊອກຫາສາເຫດການຕາຍຂອງປາໃນໄລຍະແຕ່ວັນທີ 23 ເມສາ ຫາ 5 ພຶດສະພາ ຢູ່ສາຍນ້ຳເຊໂດນ ເຫັນວ່າມີໂຮງງານແປ້ງມັນຕົ້ນຄູນມີໄຊ ຄົງເຊໂດນ ຈຳກັດ ຕັ້ງຢູ່ບ້ານມື່ນປູ່ ເມືອງຄົງເຊໂດນ ແຂວງສາລະວັນ ໄດ້ມີການປ່ອຍນ້ຳເປື້ອນອ່າງສຸດທ້າຍຂອງອ່າງບຳບັດນ້ຳເປື້ອນຂອງໂຮງງານ ລົງສູ່ສາຍນ້ຳເຊໂດນ ແລ້ວກະໄດ້ພົບເຫັນປາເນົ່າເປື່ອຍຟູຂຶ້ນມາໜ້ານ້ຳຢູ່ສີ່ບ້ານຄື ບ້ານຜາມໄຊ, ບ້ານໂຄງໃຫຍ່, ບ້ານແກ້ງຕາຫວັງ, ບ້ານດອນເມືອງ ແລະ ບ້ານທ່າຫຼວງ, ເຊິ່ງສາມາດສັງລວມປະລິມານການຕາຍຂອງປາປະມານ 460 ກວ່າກິໂລກຣາມ. ຜ່ານການເກັບກຳຂໍ້ມູນ ແລະ ວິເຄາະເຫັນວ່າ ໂດຍລວມແມ່ນຄ່າປະລິມານອົກຊີເຈນທີ່ລະລາຍໃນນ້ຳຕ່ຳກວ່າເກນມາດຕະຖານແຫ່ງຊາດທີ່ໄດ້ກຳນົດໄວ້, ເຮັດໃຫ້ນ້ຳເນົ່າ ອັນສົ່ງຜົນກະທົບຕໍ່ລະບົບນິເວດທາງນ້ຳ ແລະ ສັດນ້ຳ, ໂດຍສະເພາະແມ່ນປາຂາດອົກຊີເຈນໃນການຫາຍໃຈ ແລະ ກໍເຮັດໃຫ້ປາຕາຍ. ນັບແຕ່ວັນທີ 24 ເມສາ 2026 ຄະນະທີມງານກວດກາເມືອງ ແລະ ແຂວງ ພາຍໃນແຂວງສາລະວັນ ໄດ້ເອົາໃຈໃສ່ພ້ອມກັນລົງກວດກາວັດແທກຄຸນນະພາບນ້ຳ, ເຫັນວ່າຄ່າຄວາມເປັນກົດເປັນດ່າງ, ຄ່າສັກນຳກະແສໄຟຟ້າ, ຄ່າອົກຊີເຈນທີ່ລະລາຍໃນນ້ຳ ແລະ ອຸນຫະພູມ ແມ່ນຢູ່ໃນເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດທີ່ໄດ້ກຳນົດໄວ້. ໃນວັນທີ 27 ມີນາ 2026 ເລີ່ມມີຝົນຕົກຕິດຕໍ່ກັນຫຼາຍມື້, ສົ່ງຜົນໃຫ້ລະດັບນ້ຳເຊໂດນເພີ່ມຂຶ້ນສູງປະມານ 60 ຊັງຕີແມັດ ຫາ 1 ແມັດ, ເຮັດໃຫ້ປາທີ່ຕາຍໄປກ່ອນໜ້ານີ້ມີການເນົ່າເປື່ອຍຟູຂຶ້ນມາໜ້ານ້ຳ ແລະ ໄຫຼໄປຕາມກະແສນ້ຳເຊໂດນ ຮອດເຂດເມືອງຊະນະສົມບູນ ແຂວງຈຳປາສັກ. ສະນັ້ນ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ຈຶ່ງໄດ້ອອກໜັງສືສະບັບເລກທີ 1395 ກສຂ ສວ ເຖິງປະທານໂຮງງານຜະລິດແປ້ງມັນຕົ້ນຄູນມີໄຊ ໃຫ້ຢຸດໂຈະການເຄື່ອນໄຫວ ນັບແຕ່ວັນທີ 27 ມີນາ 2026 ເປັນຕົ້ນມາ. ໃນວັນທີ 5 ພຶດສະພາ 2026 ຄະນະທີມງານຈາກຂັ້ນສູນກາງ ໄດ້ລົງໄປສົມທົບກັບຂັ້ນທ້ອງຖິ່ນ, ໂດຍສະເພາະຂະແໜງກະສິກຳ ແລະ ສິ່ງແວດລ້ອມແຂວງ ແລະ ເມືອງຂອງແຂວງສາລະວັນ ແລະ ຈຳປາສັກ, ຮ່ວມກັບມະຫາວິທະຍາໄລຈຳປາສັກ ແລະ ອົງການປົກຄອງທ້ອງຖິ່ນ ໄດ້ລົງກວດກາວັດແທກຄຸນນະພາບນ້ຳຕາມສາຍນ້ຳເຊໂດນ, ໂດຍສະເພາະຈຸດແກ້ງໂຄນດອນຕອນເທິງ ແລະ ຕອນລຸ່ມ ເຂດແຂວງສາລະວັນ, ເຂດບ້ານນາດ່ານ ແລະ ບ້ານຄີລີ ເມືອງຊະນະສົມບູນ ແຂວງຈຳປາສັກ, ລວມທັງໝົດ 11 ຈຸດ. ເຫັນວ່າຄ່າຄວາມເປັນກົດເປັນດ່າງໃນຊ່ວງ 7 ຫາ 7.9, ຄ່າກະແສໄຟຟ້າຢູ່ໃນຊ່ວງ 110.5 ຫາ 135 US ຊັງຕີແມັດ, ຄ່າອົກຊີເຈນທີ່ລະລາຍໃນນ້ຳຢູ່ໃນຊ່ວງ 5.45 ຫາ 8.8 ຫາ 6.85 ມິລລິກຣາມຕໍ່ລິດ ແລະ ອຸນຫະພູມມີ 30.5 ຫາ 34.5 ອົງສາເຊ ແມ່ນຢູ່ໃນເກນມາດຕະຖານຂອງສິ່ງແວດລ້ອມທີ່ໄດ້ກຳນົດໄວ້. ສະຫຼຸບແລ້ວ, ສາເຫດທີ່ເຮັດໃຫ້ປາຕາຍໃນຄັ້ງນີ້ ແມ່ນເກີດຈາກການປ່ອຍນ້ຳເປື້ອນຂອງໂຮງງານແປ້ງມັນຕົ້ນຄູນມີໄຊ ຄົງເຊໂດນ ຈຳກັດ ຕັ້ງຢູ່ບ້ານ ມື່ນປູ່ ເມືອງຄົງເຊໂດນ ແຂວງສາລະວັນ ເນື່ອງຈາກນ້ຳເປື້ອນທີ່ປ່ອຍລົງສູ່ແມ່ນ້ຳເຊໂດນ ມີຄ່າອົກຊີເຈນລະລາຍໃນນ້ຳຕ່ຳກວ່າຄ່າມາດຕະຖານທີ່ໄດ້ກຳນົດໄວ້ ຈຶ່ງສົ່ງຜົນກະທົບຕໍ່ລະບົບນິເວດທາງນ້ຳ ແລະ ສັດນ້ຳ, ໂດຍສະເພາະແມ່ນປາຂາດອົກຊີເຈນໃນການຫາຍໃຈ ແລະ ເຮັດໃຫ້ປາຕາຍຈຳນວນຫຼາຍ. ທິດທາງໃນຕໍ່ໜ້າ ສືບຕໍ່ຕິດຕາມວັດແທກຄຸນນະພາບນ້ຳ ແລະ ຕິດຕາມການຕາຍຂອງປາຢູ່ສາຍນ້ຳເຊໂດນ ໃນເຂດບໍລິເວນເຂດບ້ານໃກ້ຄຽງຢ່າງໃກ້ຊິດ, ພ້ອມທັງຊີ້ແຈງໃຫ້ປະຊາຊົນຮັບຊາບຂ່າວສານກ່ຽວກັບສະພາບຄຸນນະພາບນ້ຳໃນເຂດດັ່ງກ່າວ, ກວດກາຄືນການຈັດຕັ້ງປະຕິບັດວຽກງານຄຸ້ມຄອງສິ່ງແວດລ້ອມຂອງໂຮງງານດັ່ງກ່າວ, ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຮງງານ ແລະ ພັນທະທາງດ້ານສິ່ງແວດລ້ອມ. ກົມສິ່ງແວດລ້ອມ, ກົມລ້ຽງສັດ ແລະ ການປະມົງ, ກົມຊັບພະຍາກອນນ້ຳ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ຈະປະສານສົມທົບກັນປະເມີນຜົນກະທົບ, ຜົນເສຍຫາຍທາງດ້ານສິ່ງແວດລ້ອມ ເພື່ອເປັນບ່ອນອີງໃຫ້ໂຮງງານຮັບຜິດຊອບໃນການຟື້ນຟູສະພາບແວດລ້ອມໃຫ້ກັບຄືນສູ່ສະພາບປົກກະຕິ ແລະ ຖ້າຫາກມີຜົນໄດ້ຮັບຜົນກະທົບ ແລະ ເກີດມີຄວາມເສຍຫາຍຈາກເຫດການດັ່ງກ່າວ, ແມ່ນຕ້ອງໄດ້ຮັບການຊົດເຊີຍຕາມຄວາມເໝາະສົມ ແລະ ລະບຽບການທີ່ໄດ້ກຳນົດໄວ້. ຟື້ນຟູລະບົບນິເວດ ແລະ ສິ່ງແວດລ້ອມສາຍນ້ຳເຊໂດນໃນເຂດດັ່ງກ່າວໃຫ້ກັບຄືນສູ່ສະພາບປົກກະຕິຢ່າງໂດຍໄວ. ປະຕິບັດມາດຕະການຕາມຂະບວນການຍຸຕິທຳຕໍ່ເຈົ້າຂອງໂຮງງານ ເຊິ່ງເປັນຜູ້ກໍ່ໃຫ້ເກີດຜົນກະທົບໃນເຂດດັ່ງກ່າວ. ດັ່ງນັ້ນຈຶ່ງຂໍແຈ້ງມາຍັງພໍ່ແມ່ພີ່ນ້ອງປະຊາຊົນຮັບຊາບ. ຂໍຂອບໃຈ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.